ມື້ນີ້ມາຕໍ່ EP 3 ພີ່ນ້ອງເອີຍ ສຳລັບໃນການມຸງໂຄງຫຼັງຄາສາລາບ້ານນາດີເນາະພີ່ນ້ອງເນາະ. ຕອນນີ້ກະມຸງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ແບ່ງເປັນສອງພະແນກມື້ນີ້. ຝ່າຍແມ່ຍິງແມ່ນຂົນດິນ ສາດດິນຖົມພີ່ນ້ອງ ຖົມທາງທີ່ຈະຂຶ້ນສາລາເນາະ. ດິນນີ້ກະເປັນດິນທີ່ເພິ່ນເອົາມາຖົມທາງຫັ້ນແຫຼະ ແຕ່ວ່າຂໍນຳເພິ່ນແລ້ວ. ເອົາ ສູ້ໆລະ ຍູ້ເລີຍແຮງໆ. ມື້ນີ້ກໍໜ້າຈະສຳເລັດແລ້ວພີ່ນ້ອງເອີຍ ໃນການເຮັດສາລາ. ອັນນີ້ກໍເປັນສາລາຫຼັງໃໝ່ພີ່ນ້ອງເອີຍ ແຕ່ວ່າໄມ້ອັນເກົ່າ. ມື້ນີ້ແມ່ນສາມັກຄີກັນຢ່າງຫຼາຍ ຢ່າງແຮງ. ມື້ນີ້ຮູ້ສຶກວ່າຄົນຈະຫຼາຍກວ່າມື້ວານນີ້ພີ່ນ້ອງເອີຍ. ສາມັກຄີກັນແບບສົມບູນ. ເອົາ ເຮັດເອົາໄໝ ອຸດສ່າເອົາຜົນງານໃຫ້ພັດ ເບິ່ງໄດ້ບໍ່ຜົນງານ? ຮະ? ມັນຕ້ອງມີຜົນງານແດ່ ເຮັດວຽກນະ. ຖ້າດິນ 2-3 ບາດມານັ່ງວີແຫຼະ ປໍ ເມື່ອຍເນາະ ຍັງໜຸ່ມຍັງນ້ອຍກໍເມື່ອຍແຫຼະ. ຕອນນີ້ກໍມຸງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂຄງຫຼັງຄາກໍຖືວ່າສຳເລັດໄປມື້ນີ້ ກະວ່າໜ້າຈະແລ້ວໃນຕອນເຊົ້ານີ້ແຫຼະພີ່ນ້ອງ. ກໍຍັງເຫຼືອແຕ່ຖົມດິນນີ້ແຫຼະ ເປັນບ່ອນຍ່າງຂຶ້ນສາລາພີ່ນ້ອງ ເພື່ອໃຫ້ຂຶ້ນງ່າຍເນາະ. ຫາວນອນແລ້ວ ນັ້ນແຫຼະ ບອກກຳລັງກາຍມັນກໍຫາວນອນແຫຼະ. ຄົນຈົນເຕັມພີ່ນ້ອງຢູ່ສາລາ ຂ້າງນອກມັນແດດ ໃຜກໍໄຫຼເຂົ້າສາລາເບິດ ຫຼັງຈາກທີ່ມຸງແລ້ວ. ນີ້ ອັນນີ້ກໍຈະເປັນສາລາຫຼັງໃໝ່ພີ່ນ້ອງເອີຍ. ງາມຢູ່ພີ່ນ້ອງ ງາມຢູ່. ໄມ້ທີ່ເຫຼືອເພິ່ນກໍຈະກະກອງໄວ້ບ່ອນນີ້ພີ່ນ້ອງເອີຍ ໄມ້ເຫຼືອ ເພາະວ່າມື້ກ່ອນມີສອງສາລາ ເພາະວ່າຕອນນີ້ເຮັດສາລາດຽວ ໄມ້ກໍເລີຍເຫຼືອ. ຄິດຮອດນ້ອງເມຍ ອັດບໍ່ໄດ້ແຫຼະ ອັດບໍ່ໄດ້ເພງເຂົາເຈົ້າຫັ້ນນະເນາະ. ເພງເຂົາບໍ່? ເຂົາເຈົ້າກໍອັນນັ້ນແຫຼະ. ເອົາຈັກຮ້ອຍໃຫ້ນະບັດນັ້ນເດີ. ໂອ້ ເຢັນນະແມ່ນລາວຫະ ທາງພື້ນນະ. ໂອ້ ກໍຈະຍິງແຂ້ວລະວ່າບໍ່ມີແຂ້ວ ຍິງຊິກ້ອງຢູ່. ກໍເລື່ອງຂອງເຮົາ ກໍເລື່ອງຂອງເຮົາລະ. ຕ້ອງໄດ້ຕິດເອົາພີ່ນ້ອງ ສັງກະສີກໍໄດ້ ເປັນສັງກະສີເກົ່າເນາະ. ເຮົາ ຫຼັງຈາກທີ່ເຮົາຮື້ຖອນແລ້ວ ມັນກໍຈະເປັນຮູ ລຸງຕ້ອມກໍເລີຍເອົານີ້ມາໃຫ້ຕິດ ອັນນີ້ຕິດສັງກະສີ. ເອົານີ້ກ່ອນ ເອົາຂຶ້ນມານີ້ກ່ອນ ຕິດນີ້ນະ. ຕອນນີ້ສາລາເຮົາກະມຸງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ທຸກຢ່າງສຳເລັດສົມບູນແລ້ວ. ທາງນາຍບ້ານເພິ່ນກະຈະໄດ້ລວມຄົນອີກເທື່ອໜຶ່ງເນາະ ສະຫຼຸບວຽກພີ່ນ້ອງເອີຍ. ນາຍບ້ານຊິເວົ້າຫຍັງກໍບໍ່ໄດ້ຍິນຫຍັງເລີຍພີ່ນ້ອງ ເພາະວ່າແຕ່ລະຄົນກໍພາກັນຍາດຊິງກິນເປັບຊີເນາະ ເພາະວ່າມີຜູ້ໃຫຍ່ໃຈດີອຸປະຖຳຄ້ຳຊູລ້ຽງນ້ຳເປັບຊີ. ຕອນນີ້ຍັງກິນແຕ່ເປັບຊີຢູ່ເນາະ ຍັງເວົ້າບໍ່ໄດ້ ຕ້ອງກິນເປັບຊີເບິດກ່ອນ ຈັ່ງຊິລວມກັນໃໝ່ອີກ. ເປັບຊີເປັນເຫດບໍ່? ເປັນເຫດໃຫ້ ປານຂຽດລົງໜອງເອົາຊື່ໆ ບັນຍາກາດຕອນນີ້ພີ່ນ້ອງ. ສະຫຼຸບສາລາພີ່ນ້ອງເອີຍ ພາກັນນັ່ງລວມກ່ອນ ລວມຄົນນຳ. ເຂົ້າໄປກິນ ເອົາເລີຍເຈົ້າ ເອົາເລີຍນະ ຍົກເລີຍນະ. ລູກຫຼານເດີ ເຂົ້າໂຮງຮຽນນີ້ບໍ່ໃຫ້ຂາດເດີ ໃກ້ຊິເສັງແລ້ວ. ບັດນີ້ເງິນ ຕໍ່ເສົາເຕັນ ເຮີ້ຍ ສະໄລເດີ ເຮົາເອົານຳເຂົ້າ 400,000 ແລະໃຫ້ຄູອາຈານເອົາ 300,000 ເຂົ້າບ້ານກັນ ເຮົາກໍໄດ້ວ່າໄປໃສ່ໝົດເຂົ້າ. ຕອນນີ້ກໍລວມແລ້ວເປັນທີ່ຮຽບຮ້ອຍພີ່ນ້ອງ ແຍກຍ້າຍກັນກັບບ້ານບັດນີ້. ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ໃນການສ້າງສາລາໃນມື້ນີ້ຖືວ່າສຳເລັດແລ້ວເປັນທີ່ຮຽບຮ້ອຍເນາະ. ສຳລັບ EP ນີ້ກໍຂໍຈົບໄວ້ສ່ຳນີ້ພີ່ນ້ອງ ໄວ້ຕິດຕາມໄດ້ໃນ EP ໜ້າ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ຍ່າງມາຂ້ອຍ ເມືອບາດນີ້ ພຸ້ນແຫຼະ ມີໜໍ່ໄມ້ໜໍ່ມັນພຸ້ນແຫຼະ ຈັ່ງເອົາມາຂາຍ ຄັນບໍ່ມີແລ້ວກໍແລ້ວ. ໂອ້ ຜູ້ບ່າວໄກ່ ອາບນ້ຳແດ່ແມ່ ຜູ້ສາວຈັ່ງຊິລົມນຳ. ໂອ້ ບໍ່ມີໃຜລົມດອກ ເສື້ອຫາວກັນເບິດ. ວັນທີ 4 ການທາງເຂົ້າບ້ານ. ປີນີ້ຍັງບໍ່ໄດ້ຄອນກຣີດພີ່ນ້ອງ ປີໜ້າຈັ່ງຊິເລີ່ມເຮັດທາງຄອນກຣີດເບຕົງທາງເຂົ້າບ້ານ. ໂອ້ຍ ມັນຕ້ອງຖົມດິນອີກ ຕ້ອງໄດ້ຖົມອີກເນາະ ແມ່ນບໍ່? ເອົ້າ ບໍ່ຖົມ ບໍ່ຖົມ ນ້ຳຖ້ວມປານນີ້ ນີ້ ປ່ຽນເອົາທໍ່ມາຮຽບຮ້ອຍນີ້. ທາງທິດສີ່ ຕອນນີ້ແມ່ນທ່ຽວທາງເສັ້ນເກົ່າໄປກ່ອນ. ປີນີ້ໜ້າຈະລຸຍຂີ້ຕົມຄືເກົ່າແຫຼະ ລຸຍຂີ້ຕົມລຸຍນ້ຳແຫຼະ. ປີໜ້າເພິ່ນອາດຈະໄດ້ທາງຄອນກຣີດ ແຕ່ວ່າ ໂທລະສັບເຈົ້າມັນຮ້ອນ ມັນຕັດລະ. ບໍ່ ມັນບໍ່ໄດ້ຕັດດອກ ມັນດັບ.